ຢູ່ເທິງຕົ້ນໄມ້ ເບິ່ງຂ້າງຫຼັງຂ້ອຍ ເຮັດຄືລີງນີ້ ກາງຢ່າງຢູ່ເທິງນີ້ ຕອນນີ້ກໍໄດ້ ຄືມາເດັດໝາກຕອງພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ມາພົບມາພໍ້ກັບຊ່ອງບ່າວສອນບ້ານນາ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ທີມງານຂ້ອຍຂຶ້ນຕົ້ນໄມ້ແລ້ວພີ່ນ້ອງ ມື້ນີ້ ໂອ້ຍ ຂຶ້ນໄປເຮັດຢູ່ເທິງ ຂຶ້ນໄປເດັດໝາກຕອງຢູ່ເທິງພີ່ນ້ອງ ຕອງກະດົກໆເລີຍຢູ່ເທິງພຸ້ນ ໝາກຊ້ອນ ມັນກໍເຫັນດອກຢູ່ລຸ່ມພີ່ນ້ອງເອີຍ ເດັດລົງມາຫຼາຍໆໂລດເດີ. ຮະ ມຶງບໍ່ເອົາຕະກ້ອຂຶ້ນໄປນຳ ມື້ກີ້ນີ້ ເອົາຕະກ້ອຂຶ້ນໄປນຳກໍໄດ້ແລ້ວເດ້ ເຍີ້ເອົາ ເຍີ້ເອົາໂລດແຫຼະ. ຫ້ອຍດີໆ ດຽວກໍຕົກຄອງ ດຶງອອກມາ ທ້າວອອກມານະ. ພີ້ ເທິງພີ້ ພີ້ ເທິງພີ້ ຫຼາຍ ພີ້ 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 ເທິງພີ້. ໂອ້ ໂຕມີແຕ່ໜ່ວຍໃຫຍ່ໆ ພຸ້ນ ຢູ່ເທິງພຸ້ນ ຢຽບລະວັງໄດ໋. ຂຶ້ນປາຍພຸ້ນ ຂຶ້ນປາຍພຸ້ນ ຂຶ້ນໄປທາງປາຍພຸ້ນ. ຮະ? ມັນຫຼົ່ນເບິດແລ້ວເນາະ ກະແຕມາກິນ ຊິເວົ້າຫຍັງພຸ້ນ ມັນຫຼົ່ນເທິງພຸ້ນ. ໂອ້ ເຮັດກາງຢາງຢູ່ຄືລີງ ມັນຄືລີງແທ້ ເຮັດກາງຢາງຢູ່. ໂອ້ ທາງພຸ້ນກໍນັ່ງຢູ່ພີ່ນ້ອງເອີຍ. ເອົາໜ່ວຍຈີໃຫຍ່ໆແດ່ ເອົາມາຈັກ 100 ໜ່ວຍກ່ອນ. ໝາກຢູ່ນີ້ເທີ ນີ້ ນີ້ກໍຫຼົ່ນອອກເບິດແລ້ວ ໂອ້ ຮ່ວງໝົດແລ້ວ ກຳລັງຮ່ວງ. ເອົາ ນ້ອງ ຢູ່ເທິງມີຂ້ອຍກໍໄດ້ ເບິ່ງພີ່ນ້ອງ ດົກອີ່ຫຼີຢູ່ເທິງ. ໝາກ ເບິ່ງໃກ້ໆ ພີ່ນ້ອງ ໝາກໂຕໆ ມີແຕ່ໝາກໜ່ວຍໃຫຍ່ໆພຸ້ນເນາະ. ໂຕ ກະແຕເຮັດມັນເບິດເນາະ ກະແຕໄປຫາເຈາະມັນເບິດ. ໂຕ ຂ້ອຍກໍປີນເພິ່ນຂຶ້ນນຳກັບທີມງານອີກເກົ່າພີ້ ທີມງານກໍເດັດຢູ່ໃສ ໜ່ວຍຫຼາຍໂລດ. ໂອ້ໂຕ ຊິບໍ່ຂາດຊິບໍ່ນັ້ນ ມັນບໍ່ເອົາກະສອບຂຶ້ນມາເນາະ. ໂອ້ ມີປາຍພຸ້ນເນາະ ຫຼາຍອີ່ຫຼີ. ໂຕ ຢູ່ເທິງຕົ້ນໄມ້ນີ້ ເບິ່ງຂ້າງຫຼັງຂ້ອຍ ເຮັດຄືລີງນີ້ ກາງຢ່າງຢູ່ເທິງນີ້ ຕອນນີ້ກໍໄດ້ ຂຶ້ນມາເດັດໝາກຕອງພີ່ນ້ອງ.